ບັດເວົ້າເລື່ອງບ້ານເລື່ອງເມືອງ ຄືລຸງສຸນທະລາເວົ້ານີ້ ເພິ່ນບໍ່ຢາກຟັງ, ເພິ່ນຢາກຟັງເຈ້ໝວຍເວົ້າ, ເພິ່ນຢາກຟັງອີແກວຫົວຂອດເວົ້າ, ຟັງດູ. ອັນນີ້ແຫຼະ ມັນເປັນແບບນັ້ນ. ພັກລັດແກວບໍ່ແມ່ນພັກລັດລາວ, ແມ່ນ ຖືກຕ້ອງ. ສັດແປກປະຫຼາດປະສົມແກວແນວຈິກ ເປັນໃຫຍ່ໃນແຜ່ນດິນ, ກໍຟັງເອົາ ໃຫ້ຟັງເອົາ. ພັກລັດແກວແນວຈິກປົກຄອງ ມີອຳນາດ, ຄົນລາວກໍອ້າປາກຢູ່ຫັ້ນແຫຼະ. ແລ້ວດຽວນີ້ພວກທີ່ວ່າໄດ້ປະໂຫຍດນຳມັນ ແມ່ນແຫຼະ double agent ນັ້ນແຫຼະ, spy under Lao agency, double spy ແມ່ນ. ສະບາຍດີສົມລິດ. ດັ່ງນັ້ນພີ່ນ້ອງຄົນລາວນີ້ນະ ແທນທີ່ຈະເຂົ້າໃຈຜິດ she got arrest ຫຼັງຈາກສານຕັດສິນວ່າແມ່ນສົມຮູ້ຮ່ວມຄິດຈິງ, ມີຫຼັກຖານຈິງ, ໂຈ້ບໍ່ປົກປ້ອງ, ມະນຸດຊາບໍ່ປົກປ້ອງ, ແຕ່ວ່າປາກົດວ່າມະນຸດຊະຍານີ້ນະ ຂ້າພະເຈົ້າຈະເວົ້າໜ້ອຍໜຶ່ງເນາະ, ເວົ້າເຖິງວ່າມີຄົນລາວທີ່ວ່າໄປຈາກຕ່າງປະເທດ ໄປຢູ່ປະເທດໄທ ໃຫ້ນາງໝວຍນີ້ເຮັດວຽກໃຫ້, ແຕ່ວ່ານາງໝວຍບໍ່ໄດ້ຟັງ, ບໍ່ໄດ້ຟັງ. ແຕ່ພວກນີ້ເຂົາຢາກປົກປ້ອງ. ເອົາ ເວົ້າຊ່ຳນີ້ກໍໄດ້, ຈະບໍ່ເວົ້າເລິກເນາະ, ຈະບໍ່ໄປເປີດເຜີຍຄົນ. ຄົນຄົນນີ້ເຂົາກໍທ່ຽວໄປເມືອງລາວ, ທ່ຽວໄປຫຼວງພະບາງ, ທ່ຽວໄປວຽງຈັນ, ລະຫວ່າງປະເທດໄທ, ພັດທະຍາ, ພູເກັດ, ຫຼວງພະບາງ, ບ່ອນທ່ຽວຕ່າງໆ ເຂົາທ່ຽວໄປ, ເຂົາທ່ຽວໄປ. ຄົນພວກນີ້ນະ ເຂົາເຂົ້າໄປລາວຫຼາຍລອບຫຼາຍຫົນນະ. ດັ່ງນັ້ນ ຂ້າພະເຈົ້າຢາກເຕືອນພວກນັກຕໍ່ສູ້ທັງຫຼາຍ, ນັກຕໍ່ສູ້ທັງຫຼາຍບາງຄົນກໍເຄື່ອນໄຫວແບບ innocent ວ່າຊັ້ນໄປ, ແຕ່ເລື່ອງເລິກແລບການເມືອງເຈົ້າບໍ່ຮູ້. ຂະບວນການສິດທິມະນຸດຄືເຂົາມາຕັ້ງຂຶ້ນໃນເຢຍລະມັນ, ເຂົາຕັ້ງຂຶ້ນມານະ ເປັນຂະບວນການແອບອ້າງຊື່ໆໃດ໋, ເປັນຂະບວນການອ້າງໜ້າຊື່ໆ, ແຕ່ເລິກໆແລ້ວເພື່ອລີດໄຖຄົນ, ເລິກໆແລ້ວເພື່ອຟອກ, ເລິກໆແລ້ວເພື່ອແຕກແຍກ. ພວກທີ່ເປັນຕໍ່ສູ້ແທ້ກໍຕົກເຂົ້າໄປຢູ່ໃນນັ້ນ, ກາຍເປັນເຄື່ອງມືແບ່ງແຍກໃຫ້ເຂົາໂດຍຕົງ, ກາຍເປັນໃຫ້ຜິດກັນໂດຍຕົງ, ຄືຂ້າພະເຈົ້າເຄີຍຜິດມາແລ້ວ. ທັງໆທີ່ຄົນເຫຼົ່ານັ້ນກໍເປັນຄົນຕໍ່ສູ້ຢູ່, ແຕ່ວ່າໄປຫຼົງກົນນາງສາລິກາ ລີນທອງ. ນາງສາລິກາ ລີນທອງນີ້ ກົ້ນຂອງມັນລື່ນປານຮູລົດຊາພຸ້ນໃດ໋. ກົ້ນຂອງມັນລື່ນປານຮູລົດຊາ. ຄົນພວກນີ້ ເຖົ້າຫົວຫງອກດອກຫົວບານພວກນີ້ ຫຼົງໄຫຼໃຝ່ຝັນນຳຄົນນີ້. ມັນເຂົ້າແຊກແຊງ, ພວກນີ້ມັນກໍເປັນເອເຢັນດູບຄືກັນ, ອາຊັງດູບຄືກັນ. ຟັງດີໆ, ຂ້າພະເຈົ້າຕິດຕາມມານີ້ 40 ປີແລ້ວ. ເຂົາເຂົ້າໄປກັກໄວ້ເບິດທຸກບ່ອນ, ເຂົ້າໄປປອມໂຕເຂົ້າເບິດທຸກບ່ອນ ເພື່ອຈະແບ່ງແຍກກຳລັງຕໍ່ສູ້ໃນຕ່າງປະເທດ. ສຳເລັດ, ສຳເລັດ, ມັນເຮັດສຳເລັດໄດ້. ໄປຝາກຜີຝາກໄຂ່ກັບລູກໄກ່ປ່າ. ເຂົາໄປຝາກຜີຝາກໄຂ່ກັບລູກໄກ່ປ່າ. ຟັງຄັກໆ, ໄກ່ປ່າແສນຊິເອົາມາຢູ່ບ້ານ, ມັນກໍກັ້ນໃຈຕາຍ, ມັນຢູ່ບໍ່ໄດ້ໄກ່ປ່າ. ລູກຜີກັບລູກຄົນນີ້ ຄຳມູນີວາປີເພິ່ນວ່າ ໝາສາມຫົວດ້ອຍພັດທະນາ 50 ປີຜ່ານໄປ ຍັງໃຊ້ວິທີຕົວະຍົວະຫຼອກລວງຂີ້ຂ້າຊາດຕາເວັນຕົກ ເພິ່ນວ່າ. ອັນນີ້ແມ່ນໝາພານຄອມມິວນິດຍັງຢູ່ນີ້ເນາະ. ບາຍບາຍ ບາຍບາຍເດີ ນະ ບາຍຊະ ມັນຟັງບໍ່ໄດ້ດອກ ອັນນີ້ ເພາະໝາພານຄອມມິວນິດເນາະ ພີ່ນ້ອງເນາະ. ມັນຢູ່ບໍ່ໄດ້ ມັນຢູ່ບໍ່ໄດ້ ມັນກິນບໍ່ເປັນເນາະ. ດັ່ງນັ້ນພີ່ນ້ອງ ເລື່ອງທັງໝົດ ເຂົາຈະເປັນແບບນີ້ ເຂົາຈະເຄື່ອນໄຫວແບບນີ້. ຖ້າພວກທ່ານບໍ່ສັງເກດ ພວກທ່ານຈະເບິ່ງບໍ່ອອກເດີ້ ເຂົາເລິກແລບໄດ໋ ເຂົາເລິກແລບ. ດັ່ງນັ້ນເຂົາພະຍາຍາມຊິລ້າງຊອກຟອກຂາວໃຫ້ໝວຍຢູ່ໃນຝຣັ່ງເສດນີ້. ພະຍາຍາມຕໍ່ລອງໃຫ້ລາວໄດ້ອອກໄປ ໃຫ້ລາວໄດ້ມີອິດສະຫຼະພາບ ໃຫ້ລາວໄດ້ໄປ. ແລະເຂົາກໍໂຄສະນາບົນວ່າ ເດ້ ໝວຍບໍ່ໄດ້ຖືກຈັບ ໝວຍບໍ່ມີຄວາມຜິດ. ໂຈເຊັບກໍຢາກໃຫ້ ແຕ່ວ່າໝວຍບໍ່ຟັງ. ຄົນແນະນຳໂຈເຊັບກໍຈົນເມື່ອຍ. ສາວບີຊີຢູ່ເມືອງສະວີເດັນບໍ ຢູ່ໃສ? ຢູ່ຟິນແລນ ຫຼື ຢູ່ສະວີເດັນ? ສາວບີຊີນີ້ ຜົວຄົນຕ່າງຊາດນີ້ ກໍຄືຊິເມື່ອຍຄືກັນ ຄືຊິເມື່ອຍນຳໂຈເຊັບ ເພາະໂຈເຊັບຫົວດື້. ຢາກຊ່ອຍໝວຍ ແຕ່ວ່າຢາກຊ່ອຍໄປຊ່ອຍມາແນະນຳ ໝວຍບໍ່ໄດ້ຟັງ ໝວຍກໍຟັງແຟນເຂົາ ຟັງລັດຖະບານ. ໂຈເຊັບເປັນຄົນທີ່ເຂົາວາງມ້ຽນສົບແລ້ວ ໂຈເຊັບຊິມີບົດບາດກັບເຂົາໄດ້ແນວໃດ? ຫຼົງໄຫຼໃນຄວາມງາມ ຫຼົງໄຫຼໃນນ້ຳຜຶ້ງ ນ້ຳຜຶ້ງຢົດດຽວຕາຍທັງຝູງ. ດັ່ງນັ້ນແຫຼະພີ່ນ້ອງ ດຽວນີ້ນິທານສອນໃຫ້ຮູ້ວ່າ ຫົວເຖົ້າຫົວຫງອກດອກຫົວບານ ເສຍເງິນເປັນພັນ ເສຍເງິນເປັນຫຼາຍຮ້ອຍ. ເສຍເງິນເປັນຫຼາຍຮ້ອຍພີ່ນ້ອງ. ບໍ່ມີ including ຂ້ອຍດອກເດີ້ ບໍ່ມີ including ຂ້ອຍເດີ້ ອັນ long sticky rice ບໍ່ມີ. ນັ້ນແຫຼະພີ່ນ້ອງ. ດັ່ງນັ້ນ ຂ້າພະເຈົ້າຮູ້ດີວ່າ ການມາຂອງນາງໝວຍນີ້ມາຕາມແຜນ ມັນມາຕາມແຜນ. ແຕ່ວ່າ ເຖິງວ່າໂຈເຊັບຈະເປັນແນວໃດກໍຕາມ, ແຕ່ຄັ້ງນີ້ໂຈເຊັບກາຍເປັນວິກຕິມ, ກາຍເປັນຮີໂຣ. ແຕ່ກ່ອນນັ້ນອາດຈະເປັນແບບຄືເຄຊີເວົ້າ, ອາດຈະເປັນການຂູ່, ອາດຈະເປັນການ ລາວບໍ່ມີຫຼັກການໃນການເຮັດວຽກ. ທີ່ຈິງແລ້ວ ຄົນບໍ່ມີຫຼັກການໃນການເຮັດວຽກ ມັນກໍເປັນແບບນັ້ນ. ໜຶ່ງມາບໍ່ຈັກກົດໝາຍໃນຕ່າງປະເທດ, ແຕ່ວ່າລາວມີດີຢູ່ບ່ອນໃດເນາະ ທ່ານເຄຊີ? ໂຈເຊັບນີ້ມີດີຢູ່ບ່ອນໃດ? ມີດີຢູ່ບ່ອນວ່າຝຣັ່ງເສດຮັບມາ, ພວກມະນຸດສະຍາເຂົາຊ່ອຍມາ, ລາວກໍຖືກ influence ຖືກທັງສອງຢ່າງນີ້ຄອບງຳໄວ້. ດັ່ງນັ້ນ ຈະເຮັດວຽກໃຫ້ພວກນີ້ ຫຼື ຈະເຮັດວຽກໃຫ້ລັດຖະບານຝຣັ່ງເສດ ຫຼື ຈະຢືນຢູ່ບົນແຂ້ງບົນຂາຕົວເອງເປັນຄວາມຈິງ. ມັນບ່ອນວ່າຂ້າບໍ່ຕາຍນີ້ຕິ. ເຫັນບໍ່? ທ້າວໂຈ້ຢາກໄປພິສູດວ່າໝວຍມັນເປັນໃຜ? ມັນເຮັດວຽກບໍ່? ມັນຈິງໃຈບໍ່? ທ້າວໂຈ້ຢາກກວດສອບ, ກໍເລີຍຕັດສິນໃຈໄປພົບ. ໄປແລ້ວໂຈ້ຮູ້ສຶກວ່າ ແໝ ມັນປວດຫົວໃຈຈັງເລີຍ, ເຂົາແທງຂ້າງຫຼັງ. ຈະແມ່ນແຟນສາວໝວຍບໍ່ແທງຂ້າງຫຼັງ? ຈະແມ່ນລັດຖະບານບໍ່ແທງຂ້າງຫຼັງ? ຫຼືເຈ້ໝວຍແທງຂ້າງຫຼັງ? ຕອນນີ້ໂຈເຊັບຍັງນອນຢູ່ໃນໂຮງພະຍາບານ, ຍັງປ່ວຍຫຼືນອນຢູ່ບ້ານກໍເຈັບໃຈແລ້ວ, ເພາະວ່າເຈ້ໝວຍໄປເດີນຕວກໄອ້ແຟນ, ໄປເລາະນັ້ນ ໄປເລາະນີ້, ອອກຄລິບໂຊ, ພີ່ນ້ອງ, ອອກຄລິບໂຊ, ອອກເຟສບຸກໂຊ, ໂຈ້ເຈັບໃຈ, ບໍ່ໄດ້ໄປ. ບໍ່ໄດ້ໄປ. ດຽວນີ້ໂຈ້ຮູ້ສຶກແລ້ວແມ່ນບໍ່ໂຈ້? ເດີໂຈ້ເດີ, ລຸງສຸນທະລາເຕືອນອີກ, ເຕືອນອີກລອບສຸດທ້າຍເນາະ, ເພາະວ່າຄົນຜູ້ນີ້ຂ້າພະເຈົ້າເຕືອນຫຼາຍຄັ້ງແລ້ວ, ແຕ່ເຕືອນອີກລອບສຸດທ້າຍ. ລອບຕໍ່ໄປຖ້າໂຈເຊັບຍັງບໍ່ຮູ້ຈັກ, ໂຈເຊັບຕາຍຟຣີເດີ, ຕາຍຟຣີ. ເພາະວ່າເທື່ອໜ້າບໍ່ແມ່ນມີດ, ບໍ່ແມ່ນປືນ, ເທື່ອໜ້າແມ່ນຢາພິດ, ເທື່ອໜ້າແມ່ນຢາພິດ ພີ່ນ້ອງ. ເທົ່ານັ້ນແຫຼະ ໂຈ້, ໃຫ້ເຈົ້າຄິດເບິ່ງ. ຖ້າໝວຍມັນຍັງຢູ່ໃນຝຣັ່ງ, ມັນຍັງເຄື່ອນໄຫວໄດ້ຢູ່, ມັນຕ້ອງເຮັດວຽກໃຫ້ສຳເລັດ. ມັນຕ້ອງເຮັດວຽກໃຫ້ສຳເລັດ. ຖ້າບໍ່ສຳເລັດ ມັນຕາຍ. ພໍ່ແມ່ພີ່ນ້ອງມັນຢູ່ລາວເປັນໂຕປະກັນ. ເອື້ອຍນ້ອງມັນເປັນໂຕປະກັນ. ຕອນນີ້ແມ່ມັນກໍປ່ວຍຢູ່. ແມ່ອີໝວຍປ່ວຍຢູ່. ອີໝວຍຕ້ອງການເງິນ. ຕ້ອງການເງິນປົວແມ່ເນາະ. ລຸງບອກເດີ ຢ່າຕາຍຟຣີເດີໂຈເຊັບເດີ. ຫັ້ນເຈົ້າຟັງຄວາມລຸງໜ້ອຍໜຶ່ງນະ. ຟັງຄວາມລຸງສຸນທະລາໜ້ອຍໜຶ່ງໄດ້ບໍ່? ເຈົ້າຊິບໍ່ຕາຍຟຣີ. ເຈົ້າຊິບໍ່ຕາຍລອບສອງ. ຕາຍລອບນັ້ນຕາຍ 6 ຊົ່ວໂມງ ເຂົ້າຫ້ອງຜ່າຕັດ ລອດມາໄດ້. ແຕ່ບາດລອບສອງນີ້ ລອດບໍ່ໄດ້ໃດ໋. ຖືກນ້ຳກົດແຊ່ເຢັນກໍລອດບໍ່ໄດ້. ນ້ຳກົດແຊ່ເຢັນນີ້ເຈົ້າຕາຍເລີຍ. ລຽບຮ້ອຍ. ພີ່ນ້ອງເອີຍ ໃຫ້ເຂົ້າໃຈວ່າ ລະວັງທີ່ສຸດກັບຄົນພວກນີ້. ມັນປອມ ມັນເຮັດເຈົ້າຢູ່ແທ້ໆ ພວກນີ້ນະ. ດັ່ງນັ້ນ ຖ້າເຈົ້າຍັງໄປພົບນາງໝວຍອີກເດີ ຖ້າເຈົ້າໄປພົບອີກບາດນີ້ນະ ຊາດໜ້າກໍບໍ່ມີອີກເດີ. ໂຈ້ເດີ ບອກເຈົ້າເດີ. ເຈົ້າຢ່າໄປພົວພັນກັບຄາດຕະກອນເດັດຂາດ ເພາະວ່າຄະດີເຈົ້າຊິປ່ຽນໄປ. ເອົາລະ ຂ້າພະເຈົ້າບອກຄັ້ງສຸດທ້າຍ ຈະບໍ່ບອກອີກຕໍ່ໄປເນາະ. ອາດຈະມາເວົ້າເລື່ອງ ນ້ອງອີໝວຍ ເປັນຕຳຫຼວດຢູ່ປາກເຊ ຈຳພໍຫັ້ນແຫຼ້ວດາ. ອ້າວ ເປັນລູກນ້ອງບັກຫຼ້າວິໄດດາຄຳພອງແຫຼ້ວ. ຮູ້ຈັກແລ້ວບໍ່ວ່າບາດນີ້ ນ້ອງອີໝວຍກໍເປັນລູກນ້ອງບັກວິໄດດາຄຳພອງ ເຂົາກໍເຮັດວຽກນຳກັນຫັ້ນແຫຼະ. How much uncle pay her? ບໍ່ມີຈັກກີບ ບໍ່ມີຈັກບາດ ລຸງຈະບໍ່ແປ. ຈະບໍ່ມີມາເສຍເງິນນຳອີໝວຍນີ້ດອກ ພີ່ນ້ອງເອີຍ. ອັນນີ້ແຫຼະ ໃຫ້ພວກເຈົ້າເຂົ້າໃຈເອົາໄວ້ ໃຫ້ພວກເຈົ້າເຂົ້າໃຈເອົາໄວ້. ເລື່ອງຈິງຢ່າຫຼິ້ນ ຢ່າຫຼິ້ນກັບເລື່ອງເນາະ. ເອົາ ບາດນີ້ມາເຖິງຝຣັ່ງເສດ. ຝຣັ່ງເສດສ້າງອາວຸດ VMAX. VMAX ໝາຍຄວາມວ່າ ອາວຸດລ້ຳສະໄໝ. ອາວຸດລ້ຳສະໄໝນີ້ປົກປ້ອງຝຣັ່ງເສດນະ. ຝຣັ່ງເສດຜະລິດອາວຸດລ້ຳສະໄໝໄດ້ສຳເລັດເນາະ. ຂ່າວອັນທີສອງ ໂດນັລ ທຣຳ. ໂດນັລ ທຣຳເຮັດຫຍັງ? ໂດນັລ ທຣຳຕັດສິນໃຈຊ່ອຍໃຜ? ຕັດສິນໃຈຊ່ອຍນາຕາຍາຮູ ຊ່ອຍອິດສະຣາເອນ. ພຸ່ງນີ້ລຸງກໍບອກໂຈ້ອີກແຫຼະ ໄມ່ມີເຕືອນຄັ້ງສຸດທ້າຍຫຼອກ. ໂອ້ ກໍເຕືອນຄັ້ງສຸດທ້າຍນັ້ນແຫຼະ ເພາະວ່າເຕືອນໄປແລ້ວເດ້ ເຮົາເຮັດໜ້າທີ່ຂອງເຮົາແລ້ວເດ້ເນາະ. ເຮົາກໍເຮັດໜ້າທີ່ຄວາມເປັນມະນຸດຂອງເຮົາແລ້ວ ຄວາມເປັນຜູ້ໃຫຍ່ກໍເຮັດແລ້ວ. ບອກແຕ່ກ່ອນກໍ ມັນກໍບໍ່ຟັງແຫຼະ ແຕ່ບອກມາໃນຈໍນີ້ ຫຼັງຈາກຖືກແທງມານີ້ກໍສອງສາມຄັ້ງແລ້ວເດ້. ທຳໄຟຂຽວ ແຕ່ວ່າຂຶ້ນຢູ່ກັບກອງທັບວ່າຊິຕັດສິນໃຈຕອນໃດ. ຕອນນີ້ B2 ບິນອອກໄປແລ້ວ ບິນອອກໄປຈາກເກາະດຽໂກກາເຊຍ ຈາກອິນເດຍແລ້ວ ບິນອອກໄປແລ້ວ ຈັກບິນໄປທາງໃດເນາະ. ແລ້ວນາຕາຍາຮູຈັດການກ່ອນແລ້ວ ລົງກ່ອນແລ້ວ ເຮັດກ່ອນແລ້ວ ອິດສະຣາເອນຈັດການກ່ອນແລ້ວ. ເປັນຫຍັງໂດນັລ ທຣຳຈຶ່ງຕັດສິນໃຈແບບນັ້ນ? ເພາະວ່າອີຣານໄດ້ຍິງຈະຫຼວດລູກປາຍ ລູກໄຮເປີໂຊນິກລູກປາຍ ອາວຸດທີ່ຈີນສະໜັບສະໜູນ ຍິງໃສ່ໂຮງພະຍາບານ ຍິງໃສ່ບ້ານປະຊາຊົນ. ດັ່ງນັ້ນ ໂດນັລ ທຣຳກໍບອກວ່າ ຄົນຢິວໃນອາເມລິກາເຂົາກົດດັນທຣຳ.